ຕາຍຕ້ານທານສັດຕູ ຊ່ວຍເສັດສູ່ເລືອດເນື້ອເສຍປານ ໄຟຟູກູເອົາບັນເທົາທຸກກັນ ຊ່ວຍເສັດສູ່ເລືອດເນື້ອເສຍເປົາ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສະມາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສັດສູ່ເລືອດເນື້ອເສຍເມົາ ຟື້ນຟູກູເອົາບັນເທົາທຸກກັນ ຮັກຊາດຮັກສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ຊາດໃດມາລວງ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສັດສູ່ເລືອດເນື້ອເສຍປານ ໄຟຟູກູເອົາບັນເທົາທຸກກັນ ຊ່ວຍເສັດສູ່ເລືອດເນື້ອເສຍເປົາ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາ ສະບາຍດີທຸກທ່ານເດີ ໄດ້ຍິນບໍ່? ໂອເຄບໍ່ເນາະ? ສະບາຍດີ ສະບາຍດີປີໃໝ່ ສະບາຍດີປີໃໝ່ລາວ ປີໃໝ່ໄທ ທຸກທ່ານທຸກຄົນທີ່ຢູ່ໃນຫ້ອງຂະນະນີ້. ສະບາຍດີນ້ອງຈັນທະວີ ສະບາຍດີບີຕອງ ສະບາຍດີນ້ອງລັດດາວັນ ແລະ ສະບາຍດີນ້ອງທະນາພອນ ສະບາຍດີໄປເບິດທຸກທ່ານເດີພີ່ນ້ອງເດີ ຢູ່ທາງເທິງຊຽງແກ້ວ ແລະກະພະຍາຄຸດທຸກທ່ານເນາະ. ຍິນດີຕ້ອນຮັບທຸກທ່ານເດີ ສະບາຍດີປີໃໝ່ເດີ. ຂໍອວຍພອນໃຫ້ສິ່ງສັກສິດໃນສາກົນນະໂລກນີ້ ຈົ່ງຄຸ້ມຄອງປົກປ້ອງພີ່ນ້ອງລາວຄົນໄທທຸກທົ່ວສາລະທິດທົ່ວມຸມໂລກເນາະພີ່ນ້ອງເນາະ. ຍິນດີຕ້ອນຮັບທຸກທ່ານເດີພີ່ນ້ອງເດີ. Welcome everyone, bienvenue à toutes et à tous. Bonjour, good morning, ສະບາຍດີ ສະຫວັດດີຄັບ. ມາແລ້ວມື້ນີ້ເນາະ ມາແຕ່ເຊົ້າໜ້ອຍໜຶ່ງເນາະພີ່ນ້ອງເນາະ. ມື້ນີ້ປະເດັນຂອງເຮົາກໍແມ່ນວ່າ ມີປະເດັນວ່າ ຄົນໃນແລ່ນອອກ ຄົນນອກແລ່ນເຂົ້າ. ຄວາມໝາຍວ່າ ລາວໃນຢາກແລ່ນອອກ ລາວນອກຢາກແລ່ນເຂົ້າ ຫຼືວ່າຄົນຕ່າງປະເທດແລ່ນເຂົ້າ. ບັນຫາຂອງລາວເຮົານີ້ ຕ່າງປະເທດນີ້ແລ່ນເຂົ້າ. ນາຍທຶນກໍບໍ່ແມ່ນນາຍທຶນປົກກະຕິ ເປັນນາຍທຶນໜ້າເລືອດແລ່ນເຂົ້າ. ຕັ້ງແຕ່ກ່ອນ ລະບອບພວກປະຕິວັດ ພວກລາວແດງນີ້ນະ ພວກຫຸ້ນເຊີດນີ້ນະ ເຂົາແລ່ນໄປນຳເອົາແກວເອົາເຈັກ ເອົາຣັດເຊຍມາ ເອົາລັດທິຄອມມິວນິດມາ. ສາເຫດຫຍັງພີ່ນ້ອງ? ສາເຫດທີ່ເຂົາໄປນຳເອົານັ້ນ ເຂົາບໍ່ພໍໃຈກັບ ແຕ່ກ່ອນນັ້ນເຂົາວ່າກາປິຕາລິດ. ປະເທດລາວຍັງບໍ່ໄດ້ເປັນກາປິຕາລິດດອກຄາວນັ້ນ ເພາະໂຮງຈັກໂຮງງານບໍ່ໄດ້ມີ ລະບົບຊື່ໆ ລະບົບການຕະຫຼາດ ຄ້າຂາຍແບບເສລີ ມັນວ່າກາປິຕາລິດ. ພີ່ນ້ອງເຄີຍເຫັນບໍ່ ກາປິຕາລິດເມືອງລາວ? ໂຮງງານໃຫຍ່ໆທີ່ສຸດໃນເມືອງລາວກໍມີແຕ່ໂຮງງານເບຍກັບໂຮງງານອົກຊີ ໂຮງງານອົກຊີເຈນ ໂຮງງານຢາສູບ ໂຮງງານແກັສເທົ່ານັ້ນແຫຼະ ໂຮງງານໄມ້. ອັນນັ້ນເຂົາຮ້ອງວ່າທຶນ. ໃນສະໄໝກ່ອນເປັນນາຍທຶນ ເປັນທຶນວ່າຊັ້ນໄປ. ນັ້ນເຂົາບໍ່ພໍໃຈອັນນັ້ນ ເຂົາບໍ່ພໍໃຈໃນລະບົບ ເຂົາເຂົ້າປ່າ ເຂົາເຮັດການປະຕິວັດ. ຄັນເຂົາເຂົ້າປ່າ ເຂົາລົງມືຂ້າຄົນ ເຂົາລົງມືທຳລາຍພໍ່ແມ່ພີ່ນ້ອງປະຊາຊົນ ລົງມືທຳລາຍຂ້າລາຊະການພະນັກງານ ທະຫານ ຕຳຫຼວດ. ລາວກັບລາວອອກໄປຈັບອາວຸດແລ້ວເຂັ່ນຂ້າກັນ. ນາຍຄູໄປປະຈຳແຕ່ລະບ້ານ ນາຍໝໍໄປຈຳແຕ່ລະບ້ານ ເຂົາລັດຍິງ. ພວກລາວແດງນີ້ລັດຍິງ ເປັນເວລາ 20 ປີຢູ່ໃນປ່າ ມີການລົ້ມການຕາຍກັນບໍ່ນ້ອຍ. ແລ້ວຮ່ວມເຫດການໃສ່ກັບສົງຄາມຫວຽດນາມ ແຍກແຜ່ນດິນກັນ ຍາດແຜ່ນດິນກັນ ຍາດອຳນາດກັນ ດຶງລາວນີ້ໄປເຂົ້າໃນສົງຄາມອັນນັ້ນ. ແຕ່ລາວກໍບໍ່ໄດ້ໄປຕີກັບຫວຽດນາມດອກ. ລາວເຮົາບໍ່ໄດ້ມີອາວຸດ ບໍ່ໄດ້ມີກຳລັງທະຫານ ບໍ່ອະນຸຍາດໃຫ້ຕ່າງຊາດມາຕັ້ງໃສ່. ທາງເລືອກຂອງລັດຖະບານລາວສະໄໝກ່ອນກໍແມ່ນປະກາດໂຕເປັນກາງ ບໍ່ຢາກເຂົ້າຮ່ວມສົງຄາມ. ສະບາຍດີທອນ. ອັນນີ້ຄືເຫດຜົນຕົ້ນປາຍສາເຫດ ເລື່ອງມັນ ເຂົາຕໍ່ຕ້ານ ເຂົາຮ້ອງວ່າຕໍ່ຕ້ານທຶນນິຍົມ. ແລ້ວຫຼັງຈາກທີ່ເຂົາລົ້ມ ເຂົາໄດ້ອຳນາດແລ້ວ ເຂົາໂຄ່ນລົ້ມແລ້ວ ເຂົາໄດ້ອຳນາດສົມໃຈເຂົາແລ້ວນະ ດັ່ງຄົນລາວຍັງຕິດຫົວຢູ່ໃນຕ່າງປະເທດຄູ່ມື້ນີ້ ຍັງກຽດຊັງຢູ່ກໍມີເດ້ ກຽດຊັງລະບອບແຕ່ກ່ອນຫັ້ນນະ ວ່າເພິ່ນບໍ່ໄດ້ຮັບຄວາມຍຸຕິທຳ ຮຽນໜັງສືມາໄດ້ກໍບໍ່ໄດ້ເປັນນາຍ ແລະ ບໍ່ໄດ້ເບິ່ງໂຕເອງຊະໄດ໋ວ່າບໍ່ໄດ້ເປັນນາຍນະ ຄວາມຮູ້ໂຕເອງສ່ຳໃດ. ຜູ້ທີ່ເຂົາເປັນນາຍ ເຂົາຮຽນມາຈາກຕ່າງປະເທດ ເພິ່ນກໍອິດສາຊາລູເຂົາ ອິດສາພາໂລເຂົາວ່າຊັ້ນໄປ. ຮ້ອງໄປເລີຍເດີທອນເດີ ເຈົ້າເຂົ້າມາບໍ່ທັນ ຮ້ອງໄປແລ້ວ. ອິດສາພາໂລເຂົາ ບັງບຽດເຂົາ ເລີຍໄປຮ່ວມມືກັບພວກຜີສາດນັ້ນ. ຮ່ວມມືແລ້ວເພິ່ນໄດ້ຢູ່ບໍ່? ບໍ່ໄດ້ຢູ່ ໄດ້ປົບໜີຄືກັນ. ເພາະພວກຜີສາດນະ ມັນເວົ້າແນວໜຶ່ງ ປາກມັນເວົ້າແນວໜຶ່ງ ໃຈມັນເຮັດແນວໜຶ່ງ ການກະທຳມັນເຮັດແນວໜຶ່ງ. ເພິ່ນເອງກໍຢູ່ບໍ່ໄດ້ຄືກັນ ໜີຕາຍມາຄືກັນພີ່ນ້ອງ ແຕ່ກໍຍັງຄຽດຍັງຂົມອົມຜາດຢູ່ນັ້ນແຫຼະ ບໍ່ໄດ້ສົມໃຈໂຕເອງ ບໍ່ໄດ້ເປັນນາຍ. ລະບອບນີ້ມາກໍບໍ່ໄດ້ເປັນນາຍ ລະບອບກ່ອນເພິ່ນກໍບໍ່ໄດ້ເປັນນາຍ ເພິ່ນເປັນໄດ້ແຕ່ພະນັກງານ ເພາະວ່າຄວາມຮູ້ເປັນໄດ້ແຕ່ພະນັກງານພີ່ນ້ອງ ເປັນໄດ້ແຕ່ຂ້າລາຊະການ ແຕ່ກໍບໍ່ພໍໃຈ ແທ້ທີ່ຈິງກໍຈະໄດ້ຮຽນໜັງສື ໄດ້ມີສິດມີສຽງ ໄຮ່ນາຕາກ້າບໍ່ໄດ້ເກັບພາສີ ເພິ່ນບໍ່ເບິ່ງຊະມຸມນັ້ນນະ ເພິ່ນເບິ່ງແຕ່ມຸມເສຍພີ່ນ້ອງ. ແລະເພິ່ນປ່ຽນລະບອບມາແລ້ວເພິ່ນໄດ້ບໍ່? ພາສີເຂົາກໍເກັບ ໄຮ່ນາຕາກ້າເກັບ ງົວຄວາຍເຂົາກໍເກັບ ເຂົາບີບບີສີໄຟເບິດບັດນີ້. ຂ້າພະເຈົ້າວ່າຄົນຈຳນວນນັ້ນແມ່ນກົບເລືອກນາຍພີ່ນ້ອງ. ບູຮານເພິ່ນເວົ້າວ່າກົບເລືອກນາຍ ຈື່ບໍ່? ຕອນຂ້າພະເຈົ້າຮຽນ ປ.3 ນັ້ນ ເຂົາບອກວ່າກົບເລືອກນາຍ. ພວກຄົນລຸ້ນນັ້ນຖືກຢູ່ໃນນິໄສກົບເລືອກນາຍ. ເທວະດາຖິ້ມຂອນໄມ້ມາໃຫ້ລົງໜອງ ຂຶ້ນໄປງອຍຂອນ ແລ້ວກໍຮ້ອງລຳທຳເພງມ່ວນຊື່ນ ໝົດມື້ໝົດເວັນ ບໍ່ພໍໃຈ ດ່າເທວະດາ ຂໍເຈົ້ານາຍຄົນໃໝ່ວ່າຊັ້ນ. ແມ່ນແລ້ວ ສຸດທ້າຍແລ້ວໄດ້ເຈົ້ານາຍຄົນໃໝ່ແລ້ວເປັນແນວໃດ? ເຈົ້ານາຍຄົນໃໝ່ນັ້ນກໍຄືນົກເຈົ້າ ສົ່ງລົງມາຈັບກິນ ຈັບກິນ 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 ຢູ່ບໍ່ໄດ້ກໍໜີຕາຍເນາະ. ອັນນັ້ນເລົ່າຄືນໃຫ້ຮູ້ຈັກຕົ້ນປາຍສາເຫດເນາະ. ແລ້ວດຽວນີ້ເຂົາເຮັດຕາມທີ່ວ່າເຂົາເວົ້າ ເຂົາເວົ້າວ່າຢາກໄດ້ ຢາກຕໍ່ຕ້ານນັ້ນ ຢາກໄປສູ່ສັງຄົມນິຍົມຫັ້ນນະ ຢາກເປັນສັງຄົມນິຍົມວ່າຊັ້ນໄປ. ຝັນຢາກເປັນສັງຄົມນິຍົມ ແຕ່ດຽວນີ້ເຂົາໄດ້ບໍ່ສັງຄົມນິຍົມພີ່ນ້ອງ? ບໍ່ໄດ້ ບໍ່ໄດ້ເປັນສັງຄົມນິຍົມ. ຍັງບໍ່ເທົ່ານັ້ນໃດ໋ພີ່ນ້ອງ ຍັງຖືກນາຍທຶນໜ້າເລືອດທີ່ເຂົາກຽດຊັງຫັ້ນນະ ເຂົ້າມາແຊກແຊງເອົາລັດເອົາປຽບ. ນາຍທຶນໜ້າເລືອດມາຈາກຈີນ ມາຈາກແກວ ມາຈາກຣັດເຊຍ ມາຈາກປະເທດໄທ ມີນາຍທຶນໜ້າເລືອດມາ. ນາຍທຶນໜ້າເລືອດພວກນີ້ບໍ່ສົນໃຈກັບເລື່ອງ ສະຫວັດດີການ, ບໍ່ສົນໃຈກັບເລື່ອງຄວາມຖືກຕ້ອງ, ບໍ່ສົນໃຈໃນຄວາມຍຸຕິທຳ, ບໍ່ໄດ້ສົນໃຈວ່າຈະລະເມີດຫຍັງກະຢ່າ, ຂໍແຕ່ກູໄດ້ສັກຢ່າງ. ເຂົາຮ້ອງວ່ານາຍທຶນໜ້າເລືອດ. ສວຍໂອກາດ, ເງິນທີ່ໄດ້ໄປໃຫ້ລັດຖະບານໄປນັ້ນ ຈະໄປຊ່ອຍປະຊາຊົນຫຼືບໍ່ ບໍ່ກ່ຽວ. ຄົນພວກນີ້ປະຫວັດຈ່າຍໃຫ້ໂຈນ, ໂຈນຊິໄປເຮັດຫຍັງກໍແລ້ວແຕ່. ຈ່າຍໜ້ອຍຈ່າຍຫຼາຍບໍ່ກ່ຽວ, ແປວ່າຊ່ວຍລະບົບນີ້ຄໍຣັບຊັນຕໍ່ໄປ. ນີ້ ແລະກໍບໍ່ສົນໃຈຢາກໃຫ້ມີປະຊາທິປະໄຕ, ເພາະປະຊາຊົນຊິມີປາກມີສຽງ. ນາຍທຶນໜ້າເລືອດພວກນີ້ພໍໃຈກັບລະບອບອັນນີ້, ພໍໃຈກັບລະບອບອັນນີ້ ເພາະວ່າມັນສວຍໂອກາດງ່າຍ. ຊື້ຈ້າງຜູ້ໃດຜູ້ໜຶ່ງແລ້ວແລ້ວຈົບ, ຊື້ຈ້າງເມຍບັກທອງລຸນ, ຊື້ຈ້າງເມຍບັກສອນໄຊ, ຊື້ກະເປົາຫຼູຍໃຫ້ມັນແລ້ວຈົບ, ຊື້ລົດ ອອກລົດຄັນງາມໃຫ້ມັນແລ້ວຈົບໂລດ, ລູກຫຼານບັກທອງລຸນ, ລູກຫຼານບັກສອນໄຊ. ນີ້ແຫຼະພີ່ນ້ອງ, ບ້ານເຮົາມັນເປັນແບບນີ້ແລ້ວ. ແຕ່ພວກທີ່ບໍ່ພໍໃຈທີ່ໜີມາຢູ່ຕ່າງປະເທດທີ່ຍັງບໍ່ທັນຕາຍນີ້ນະ, ກໍຍັງຄຽດແຄ້ນສະໄໝກ່ອນວ່າຕົວເອງບໍ່ໄດ້ເປັນ. ທັງທີ່ແທ້ຄວາມຮູ້ຕົວເອງໄດ້ສ່ຳນັ້ນ. ເຫັນບໍ່ລະ? ຜູ້ເຂົາໄດ້ເປັນນັ້ນ ເຮົາບໍ່ຕ້ອງອິດສາເຂົາ. ແລ້ວເອົາເຂົາໄປຂ້າເບິດ, ເອົາຄົນພວກທີ່ເຂົາໄດ້ເປັນຫັ້ນນະ ເອົາໄປຂ້າເບິດ, ເພາະເພິ່ນບໍ່ພໍໃຈ, ເພິ່ນສົມນ້ຳໜ້າ. ສຸດທ້າຍທັງເພິ່ນທັງໂຕນະມາວ່າເສຍຫາຍປະເທດ, ບ້ານເມືອງລົ້ມຈົມ, ຖືກທຳລາຍ. ເຮົາມາເບິ່ງດູບາດນີ້, ຂ້າພະເຈົ້າເວົ້າວ່າປະເດັນມື້ນີ້ ຄົນນອກແລ່ນເຂົ້າ, ຄົນໃນແລ່ນອອກ. ລາວນອກກໍຢາກໄປ, ແຕ່ວ່າເປັນລາວລີງ. ລາວນອກແທ້ໆໄປບໍ່ໄດ້, ເພາະວ່າມັນມີເງື່ອນໄຂ. ໄປແລ້ວມີເງື່ອນໄຂ, ໄປກົ້ມໜ້າຢູ່. ມີແຕ່ລາວພວກບໍ່ມີຫົວຕີນໄປນອນຫັ້ນແຫຼະ ຢາກເມືອ. ພໍໃຈ, ເມືອແລ້ວກໍຍ້ອງຍໍສໍລະຄັງກັນຢູ່ເມືອງລາວນັ້ນແຫຼະ. ຊົມຊື່ນວ່າບໍ່ມີຈັກເທື່ອ, ລະບອບໃດກໍບໍ່ມີຈັກເທື່ອ, ລະບອບນີ້ພັດທະນາແທ້ໆ. ເວົ້າເພື່ອໃຫ້ໄດ້ຢູ່ວ່າຊັ້ນໄປ, ເວົ້າເພື່ອໃຫ້ພໍໃຈ. ນີ້ ດັ່ງນັ້ນຂ້າພະເຈົ້າເວົ້າມານີ້ມື້ນີ້ບອກວ່າ ລາວໃນຢາກອອກ, ລາວນອກຢາກເຂົ້າ. ມັນມີຢູ່ບ່ອນໃດ? ເຈົ້າມາມີຫຼັກຖານຢູ່ບ່ອນໃດ? ລາວໃນອອກ, ລາວນອກເຂົ້າ. ພວກຄົນຢູ່ໃນນັ້ນນະ ຢາກໜີຫັ້ນນະ, ຈ້າງໜີ, ຈ້າງມາຢູ່ຕ່າງປະເທດ, ມາຢູ່ອາເມລິກາ, ມາຢູ່ຝຣັ່ງເສດ, ມາຢູ່ການາດາ, ຈ້າງມາ. ພວກມີເງິນ, ພວກປານກາງ, ຄັນພວກບໍ່ມີກໍຂາຍນາ, ຂາຍໄຮ່ຂາຍນາ ຂາຍດິນ ຫຼືຈຳນອງ ຫຼືຢືມ. ຜູ້ມີເງິນກໍຢືມເງິນມາ ມາຢູ່ຮອດການາດາ ຫຼືຂາຍດິນຂາຍດອນມາຢູ່ການາດາ, ມາຢູ່ອາເມລິກາ. ພວກບໍ່ມີເດ ຢືມໄປໃສ? ຢືມໄປເມືອງໄທ. ເຫັນບໍ່ລະ? ຢືມເງິນໄປໃສ? ໄປໄທ. ໄປເປັນຫຍັງເມືອງໄທ? ໄປເປັນກຳມະກອນທີ່ຜິດກົດໝາຍກໍມີ. ບາງຄົນໄປບໍ່ຖືກເຈ້ຍຖືກສໍ, ບໍ່ໄດ້ຂໍອະນຸຍາດ, ມັນຂໍບໍ່ໄດ້, ບໍ່ມີປັນຍາໄປຂໍ. ເພາະວ່າຈະໄດ້ໄປບັດ MOU ຂອງເຂົາຫັ້ນນະ ຕ້ອງຈ່າຍເປັນໝື່ນ, ຕ້ອງມີເສັ້ນມີສາຍ, ແລ້ວເຂົາບໍ່ມີປັນຍາ, ເຂົາກໍເລີຍໄປທາງຜິດກົດໝາຍ. ຄັນໄປທີ່ຜິດກົດໝາຍນີ້ ຕ້ອງຮັບກຳທັງເຕີຍທັງຫຼອງ. ໜຶ່ງ ຖ້າເຈົ້າໜ້າທີ່ຈັບໄດ້ ເຂົາກໍຂົ່ມຂູ່ເອົາເງິນ. ສອງ ເຂົາໄປຂັງຄຸກ. ສາມ ເຂົາໄລ່ກັບບ້ານ, ເອົາເບິດເງິນ, ຍຶດເອົາເບິດ. ເຂົາຖືວ່າປັບໃໝໃສ່ໂທດ. ເກີນມື້ໜຶ່ງເດືອນໜຶ່ງ ເຂົາກໍໄລ່ເອົາ 20 ພັນ ໝື່ນໜຶ່ງ ຜູ້ໜຶ່ງ. ມີເງິນເທົ່າໃດເຂົາເອົາເບິດ ເຈົ້າໜ້າທີ່ນະ. ນີ້ ອັນນີ້ມັນກໍເກີດແບບນີ້ແຫຼະ. ດັ່ງນັ້ນ ຄົນທີ່ໄລ່ອອກນັ້ນ ຕ້ອງຕົກລະກຳລຳບາກ ພີ່ນ້ອງ. ມີບາງຄົນກໍໄປຢູ່ເມືອງໄທ, ໄປໃຊ້ຊີວິດຢູ່ເມືອງໄທ. ແລ້ວມັນງ່າຍບໍ່ ໃຊ້ຊີວິດຢູ່ເມືອງໄທ? ຖາມແດ່ພີ່ນ້ອງ, ຂ້າພະເຈົ້ານີ້ເຄີຍໃຊ້ຊີວິດມາແລ້ວເມືອງໄທນີ້. ຂະໜາດຂ້າພະເຈົ້າມີຄວາມຮູ້ໄດ໋ ສ່ຳນີ້ໄດ໋ນີ້. ຄິດດີ ເຂົ້າໃຈດີເລື່ອງບັນຫານັ້ນ, ແຕ່ຂ້າພະເຈົ້າກໍທໍລະມານມາແລ້ວ. ເຖິງຂັ້ນໄປແລ່ນສາມລໍ້, ສາມລໍ້ບອກຂັບ, ສາມລໍ້ບອກຂັບ. ໄປແລ່ນສາມລໍ້ກໍບໍ່ໄດ້ສະດວກໄດ໋ພີ່ນ້ອງ. ຂ້າພະເຈົ້າໄປແລ່ນສາມລໍ້ຢູ່ນະຄອນພະນົມ, ອອກລໍ້ຕັ້ງແຕ່ 4 ໂມງເຊົ້າ, ເຂົ້າໄປໃກ້ຄິວລົດບໍ່ໄດ້. ຂວານເຂົາຊິສັບຫົວ ຫົວໜ້າຄິວຢູ່